ການເຂົ້າມາຮັບຄວາມເມດຕານີ້ ແມ່ນເຮົາຮັບຄວາມເມດຕາຈາກທຳມະຊາດ ໃນສ່ວນໜຶ່ງກໍຄືພະລັງຜູ້ເປັນຮ່າງກາຍ ແລະກໍໃໝ່ບຸນກຸສົນບາລະມີເກົ່າ ຍານຮູ້ຍານແຈ້ງໃນຊາດນີ້ນີ້ແຫຼະ ຍານເກົ່າທີ່ເຂົ້າໃຈໃນເລື່ອງຊ່ວຍເຫຼືອເຮົາລະອຽດຊັດເຈນ ພະທຳມະຊາດ ໃນໂຕຜູ້ຊ່ວຍເກີດຂຶ້ນມາໄດ້ ຮູ້ຈັກວິທີຊ່ວຍເຫຼືອກັນ ຈັ່ງເອີ້ນວ່າພະຜູ້ຮູ້ ຜູ້ຮູ້ຊ່ວຍເຮົາ ຜູ້ເຫັນເຮົາ ຜູ້ເຂົ້າເຖິງເຮົາ. ເຮົາຜູ້ໜຶ່ງເປັນທຳມະຊາດ ຜູ້ຊ່ວຍເຮົາກໍເປັນທຳມະຊາດ. ທຳມະຊາດຕໍ່ທຳມະຊາດຊ່ວຍກັນ ຊ່ວຍແນວໃດ? ກວດເອົາສິ່ງທີ່ມັນປິດກັ້ນ ສິ່ງບຽດບຽນຄອບງຳເຮົາ ແລ້ວກໍຖອນສິ່ງທີ່ມັນປັກເລິກຝັງຢູ່ໃນຫົວໃຈເຮົາ ສິ່ງທີ່ເຮົາສະສົມ ເອົາເຂົ້າມາທັບຖົມຫົວໃຈເຮົາ ແລ້ວກໍເອົາພວກຍານທີ່ຍັງບໍ່ທັນຮູ້ ບໍ່ທັນແຈ້ງ ບໍ່ຮູ້ເລື່ອງ ຊ່ວຍຕົນເອງບໍ່ຮູ້ເລື່ອງ ຮັກສາເຈົ້າຂອງຜູ້ເປັນຮ່າງກາຍ ເອົາເຂົ້າມາພັດ ໄປຕິດໄປຂ້ອງ ຖືກຜູກຖືກມັດ ກໍໄປປົດໄປແກ້ເອົາ ຖືກທັບຖືກແຕ່ງ ຝັງເລິກ ດຶງຂຶ້ນມາພັດ. ພໍ່ແມ່ເຮົາທີ່ເຮົາບໍ່ເຫັນ ແຕ່ມີຢູ່ໃນກາຍເຮົາກໍຊ່ວຍ. ພະຂອງເຮົາ ທຳມະຊາດຮູ້ຂອງເຮົາ ທີ່ຖືກຝັງຢູ່ກັບທຳມະຊາດຮູ້ດ້ວຍກັນ ກໍພະຍາຍາມຊ່ວຍ ຊ່ວຍໃຫ້ໄດ້ມີໂອກາດ ມີອິດສະຫຼະ ໃຫ້ໄດ້ຄຸ້ມຄອງເຮົາ ໃຫ້ເຮົາໄດ້ເພິ່ງ. ທຸກຄົນມີພະເຈົ້າຂອງ ແຕ່ພະເຈົ້າຂອງຫັ້ນຖືກເຈົ້າຂອງຫາເອົາຂອງມາທັບມາເຕັງ ມາບຽດບຽນຄອບງຳ ເອົາຫຼາຍສິ່ງຫຼາຍຢ່າງ ເອົາພວກຕິດພິດສຸງອຳນາດ ພວກພິດໄພທັງຫຼາຍໃນການເອົາເຂົ້າມາກາບໄຫວ້ ເອົາເຂົ້າມາເພິ່ງມາອາໄສຕາມຄວາມບໍ່ຮູ້ບໍ່ແຈ້ງ ຕາມຄວາມບໍ່ເຂົ້າໃຈ. ທີ່ຈິງພະເຈົ້າຂອງເປັນທີ່ເພິ່ງໃຫ້ເຈົ້າຂອງໄດ້ ຍານເຈົ້າຂອງ ພະທຳມະຊາດຮູ້ ຜູ້ຮູ້ຜູ້ເຫັນເຈົ້າຂອງ ຕາມທຳມະຊາດທີ່ບໍ່ມີໃນໂຕເຮົາ ເປັນຝ່າຍຮູ້ເຮົາ ຝ່າຍຊ່ວຍເຫຼືອເຮົາ ຝ່າຍຄຸ້ມຄອງເຮົາໄດ້ ແຕ່ເຮົາບໍ່ເຂົ້າໃຈ ເຮົາລະໄປຕິດເກາະ ໄປຕິດພວກຫຼອກ ພວກລວງ ພວກຖ່ວງ ພວກດຶງເອົາເຮົາ ເຮົາກໍເລີຍຖິ້ມຂອງເຮົາ ໄປເອົາຂອງເຂົາ ຄືເອົາສິ່ງປຸກເສກສ້າງຂຶ້ນ ເອົາລິດພິດສົງອຳນາດ ເອົາເຈົ້ານັ້ນເຈົ້ານີ້ ເອົາສິ່ງທີ່ພາກັນສ້າງ ແລ້ວກໍສູດເສດໃສ່ ໃຫ້ຂັງເຮົາ ໃຫ້ລິດພິດສົງອຳນາດຄອບງຳເຮົາ. ເຮົາກັບຜູ້ທີ່ສ້າງຂຶ້ນກໍບໍ່ຮູ້ບໍ່ເຂົ້າໃຈ ແຍກບໍ່ອອກວ່າພວກນີ້ຄືອັນໃດ ຄືອຸປະທານເຮົາເອງ ຄືຄວາມບໍ່ຮູ້ບໍ່ແຈ້ງຂອງເຮົາເອງ ຄືພວກເກີດໃນກາຍໃນໃຈຂອງຄົນເຮົາ ຍ້ອນມີຄວາມມັກມາກຢາກໃຫຍ່ ຍ້ອນງົມງວຍງົມງາຍ ຍ້ອນຫຼົງໄຫຼ ຍ້ອນກິນ ຍ້ອນດື່ມເຂົ້າໄປ ມັນເປັນພິດເປັນໄພ ຍ້ອນຄິດ ຍ້ອນເວົ້າ ຍ້ອນການກະທຳ ຍ້ອນຍຶດຕິດເຊື່ອຖືກັນມາແຕ່ພໍ່ແຕ່ແມ່ ແຕ່ປູ່ຍ່າຕາທວດ ຈັກແມ່ນຫຍັງ ບໍ່ຈັກ ແຕ່ກໍຮັກສາ ກາບໄຫວ້ ເປັນຕາສົງສານ. ຄົນຜູ້ນັ້ນກໍໄດ້ມີເຈົ້າມີຈອມ ເຮົາລະໄປກາບໄຫວ້ເຈົ້າຈອມ ເຮົາໄປກາບໄຫວ້ເງືອກນາກ ໄປກາບໄຫວ້ພວກຍັງວຽນວ່າຍວຽນຕາຍວຽນເກີດ ເຮົາກໍເລີຍເປັນຜູ້ບໍ່ຮູ້ ຢູ່ໃນກາຍເຈົ້າຂອງ ຈັກໃຜຕໍ່ໃຜ ຈັກພວກໃດ ເຮົາກໍບໍ່ຈັກ. ເຮົາກໍຈັກແຕ່ວ່າເຮົາຜູ້ດຽວ ທາງຮ່າງກາຍ. ໂລກແຕ່ລະໂລກມັນກໍມີເຊື້ອ ເຊື້ອມັນມາຈາກໃສ ເຮົາກໍບໍ່ເຄີຍຄິດວ່າເກີດຈາກເຊື້ອຕິດຕໍ່ກຳມະພັນກໍມີ ເຊື່ອກຳເຊື່ອເວນ ເຊື່ອກວດບໍ່ພົບບໍ່ເຈີ ເກີດຈາກລິດພິດສົງອຳນາດ ເກີດຈາກສິ່ງບຽດບຽນຄອບງຳ ເກີດຈາກເຮົາຄິດ ເຮົາເວົ້າ ເຮົາທຳ ເຮົາກິນ ເຮົາດື່ມ ຄື້ນເຮົາຈຶ່ງປ່ຽນ ລະບົບຂອງເຮົາຈຶ່ງເຄືອດ ຈຶ່ງເກີດເປັນໂລກປະສາດ ໂລກເຈັບຫົວ ເຈັບກະເພາະ ຍ້ອນເຮົາກິນດື່ມຜິດກົດທຳມະຊາດ. ຄວາມຢາກຂອງເຮົາຄອບງຳ ເຮົາເປັນຜູ້ທຳລາຍເຮົາເອງ. ທຳລາຍແບບໃດ? ແບບບໍ່ໄປຕາມກົດທຳມະຊາດຮ່າງກາຍ. ຍາມກິນ ເຮົາກໍບໍ່ໄປຕາມກົດທຳມະຊາດ, ຍາມດື່ມ ຍາມນອນ ຍາມພັກຜ່ອນ, ກິນ ດື່ມ ຖ່າຍເທ ພັກຜ່ອນ ນອນຫຼັບ ນອນຕື່ນ ມັນຜິດປົກກະຕິ ມັນຜິດລະບົບ. ບາງເທື່ອກາງຄືນເຮົາກໍບໍ່ນອນ ເຮົາຄາເບິ່ງ ຄາຊອກ ຄາຫາ ເດິກດື່ນເກີນ. ຍາມກິນເຮົາກໍເລີຍໄປ ຍາມດື່ມເຮົາກໍບໍ່ດື່ມ. ບັດເຮົາຊິດື່ມ ພັດໄປດື່ມສິ່ງເບື່ອເມົາ. ເຮົາເອົາສິ່ງເປັນພິດເປັນໄພເຂົ້າໄປທຳລາຍຊີວິດຂອງເຮົາ. ຊີວິດຂອງເຮົາກໍໄດ້ປົນເປ ສັບສົນ ວຸ່ນວາຍກັນ, ບໍ່ມີຄວາມນິ່ງ ບໍ່ມີຄວາມສະຫງົບ, ມີຄວາມດີໃຈເສຍໃຈ, ມີຄວາມເສົ້າໂສກ, ມີຄວາມນ້ອຍອົກຕົກໃຈ, ມີຄວາມຫວັ່ນໄຫວ, ມີຄວາມສະທ້ານສະເທືອນ ຢ້ານກົວ. ເຮົາເລີຍບໍ່ຮູ້ບໍ່ແຈ້ງວ່າຮ່າງກາຍນີ້ ມັນມີຫຼາຍສິ່ງຫຼາຍຢ່າງຢູ່ໃນນີ້ ຍ້ອນເຮົາເອງເປັນຄົນສ້າງ, ພະເຈົ້າໂຕເອງນີ້ ສ້າງໂຕເອງຂຶ້ນມາ, ສ້າງໃນທາງຜິດ ກໍໄດ້ເປັນພິດເປັນໄພ. ມາຝຶກມາປະຕິບັດກໍບໍ່ຫຼາຍ, ເຖິງຊິຫຼາຍເຮົາກໍໄດ້ແຕ່ພຽງສະມາທິ ຮັບຮອງໃຈ, ໄດ້ສະຕິພໍເຕືອນເຈົ້າຂອງ, ໄດ້ຄວາມເຂົ້າໃຈໃນທາງຖືກທາງຜິດ, ຄິດອອກພິຈາລະນາໄດ້, ໄດ້ປັນຍາ ເຫັນອັນນີ້ຖືກ ອັນນີ້ຜິດ, ຕັດສິນໃຈຖືກ. ແຕ່ເຮົາບໍ່ສາມາດຖອນສິ່ງທີ່ໜຽວແໜ້ນຢູ່ໃນຫົວໃຈຂອງເຮົາ ແລະ ເຮົາກໍບໍ່ສາມາດກວາດລ້າງພິດໄພ ລິດພິດສົງອຳນາດ ພວກເຈົ້ານັ້ນເຈົ້ານີ້ ມາແຕ່ເຫງົ້າແຕ່ກໍ ແລະ ເຮົາກໍບໍ່ສາມາດຕ້ອມເອົາເຮົາເອງ ເພາະເຮົາບໍ່ເຂົ້າໃຈວ່າເຮົາສົ່ງເຮົາໄປເປັນຂ້ອຍຂ້າທາດໃຊ້ໃຜ ເຮົາກໍບໍ່ຈັກ, ເຮົາສົ່ງເຮົາໄປເປັນລູກໜີ້ໃຜ ເຮົາກໍບໍ່ຈັກ. ເຮົາຈັກແຕ່ວ່າເຮົາມີກາຍ ບໍ່ຢາກຕາຍ ຢາກຢູ່ ຢາກມີຄວາມສຸກ, ແຕ່ເຮົາບໍ່ຈັກວ່າແຕ່ລະມື້ລະວັນ ແຕ່ລະເດືອນລະປີ ເຮົາຄິດ ເຮົາເວົ້າ ເຮົາທຳ ມັນຜິດ ມັນກໍໄປ ມັນກໍເກີດ. ເຮົາບໍ່ຈັກເລື່ອງເກີດທາງຫົວໃຈ. ໂຕເກີດທາງຫົວໃຈນີ້ ເຮົາບໍ່ເຄີຍຮູ້ຈັກ. ໂຕນີ້ແຫຼະ ເຮົາຄວນຮູ້ຈັກວ່າເຮົາຫັ້ນໄປທົນທຸກທໍລະມານ ໄປຢ້ານໄປກົວ ໄປເປັນຂ້ອຍຂ້າທາດໃຊ້ເຂົາ ໄປເປັນບໍລິວານຜີເງືອກ ຜີນາກ ຜີເຈົ້າພູມເຈົ້າທີ່ ຜີອັນໃດອັນໃດ ຈຶ່ງມີການປຸກເສກຂັງຂຶ້ນມາ ຂັງເຮົາ ຂັງຄວາມຮູ້ ຄວາມແຈ້ງ ຄວາມສະຫວ່າງ. ເຮົາກໍພໍໃຈ ພໍໃຈນຳກັນທັງໝົດ ຕະຫຼອດເຖິງຜູ້ໃສ່ເຫຼືອງໃສ່ຂາວໃສ່ລາຍ ຜູ້ຍິງຜູ້ຊາຍ ເປັນໄປໄດ້ເຖິງຂະໜາດນີ້. ໜ້າສະຫຼົດສັງເວດ ໜ້າສົງສານ. ພະພຸດທະເຈົ້າຕັດສະຮູ້ໄດ້ ຕັດເອົາທຳ ນຳທຳອອກມາສອນ, ສອນທຳ, ສອນຕາມທຳມະຊາດ, ສອນໃຫ້ຮູ້ຈັກຄວາມຈິງ, ໃຫ້ເຂົ້າໃຈເຖິງທາດດິນ ນ້ຳ ໄຟ ລົມ, ມີອາກາດເຂົ້າມາຫຼໍ່ລ້ຽງ, ມີຄວາມບໍ່ຮູ້ບໍ່ແຈ້ງ ເກີດອອກລ່ອງລອຍໄປ ກັບເຂົ້າມາ ວຽນວົນວົກວົນຫຼອກເຈົ້າຂອງ, ເປັນຜີຢູ່ບ່ອນຫັ້ນ ເປັນຜີຢູ່ບ່ອນນີ້, ເປັນລູກໜີ້ ເປັນເຈົ້າໜີ້, ໂຕນີ້ເຮົາບໍ່ຈັກ. ຜູ້ຮູ້ມາເປີດ, ເປີດໃຫ້ເຮົາຮູ້ຈັກ, ເປີດຕາມຜູ້ຮູ້, ເປີດຕາມພະພຸດທະເຈົ້າຮູ້. ເພາະວ່າຄົນມີຄືກັນ, ມີທຳມະຊາດຄືກັນ. ຖ້າທຳມະຊາດຮູ້ເກີດຂຶ້ນມາໄດ້ ກໍສອນເລື່ອງກາຍເລື່ອງໃຈ, ສອນໃຫ້ເຂົ້າໃຈ. ແຕ່ວ່າຍຸກນີ້ສະໄໝນີ້ ຜູ້ຮູ້ເກີດຂຶ້ນມາ ຕ່າງ ຕ່າງຢູ່ບ່ອນວ່າ ຮູບຂອງແຕ່ລະຕົນລະຄົນມີຜູ້ຮູ້ ຮູ້ຈັກ ເລື່ອງລາວຕ່າງໆທີ່ທຸກຄົນກວດມາ ກວດເຂົ້າມາທັບຖົມເຈົ້າຂອງ ຜູ້ຮູ້ກະຈັກ ຄວາມຜິດພາດແຕ່ເລັກແຕ່ນ້ອຍ ຜູ້ຮູ້ກະຈັກ ສິ່ງບຽດບຽນຄອບງຳ ຜູ້ຮູ້ກະເຫັນ ແຕ່ລະສິ່ງລະຢ່າງໃນທາງບຽດບຽນຄອບງຳເຮົາ ເປັນເຫດໃຫ້ເຮົາໄດ້ຮັບຜົນໃນທາງທຸກທົນທໍລະມານ. ຜູ້ຮູ້ຍຸກນີ້ສະໄໝນີ້ ບອກເຮົາເປັນຂໍ້ເປັນຂໍ້ກະໄດ້. ຜ່ານມາຫຼາຍປີແມ່ນບອກເປັນຂໍ້ເປັນຂໍ້ ຂໍ້ຜິດພາດທາງຝ່າຍບັນຊີດຳ ຄວາມຖືກຕ້ອງເປັນຝ່າຍບັນຊີຂາວ. ບອກກັນມາ 10 ກວ່າປີ 20 ປີລະ ແຕ່ກໍບໍ່ໄດ້ບອກແບບເປີດກວ້າງ ກວດເອົາສິ່ງບຽດບຽນຄອບງຳ ບອກເຖິງສິ່ງບຽດບຽນຄອບງຳ ໄຈ້ແຍກໃຫ້ຟັງ ເຄຍອອກໃຫ້ ໃນທີ່ຜ່ານມາ ແນະນຳພ່ຳສອນຕາມພະພຸດທະເຈົ້າສອນກໍມີ ຕາມທຳມະຊາດຮູ້ເກີດຂຶ້ນມາໃນຫົວໃຈເຈົ້າຂອງ ກໍສອນ ແຕ່ບໍ່ໄດ້ເນັ້ນໜັກຫຼາຍ. ຜ່ານມາຖືເບົາກັບເຈົ້າຂອງ ຄິດວ່າທຸກຄົນກໍມັກຄຳສອນພະພຸດທະເຈົ້າ ກໍເອົາແຕ່ຄຳສອນພະພຸດທະເຈົ້າ ແຕ່ສ່ວນຫຼວງຫຼາຍໄດ້ເອົາທຳມະຊາດຊ່ວຍ ຄືນຶກເຂົ້າໄປຊ່ວຍ ຜູ້ເຂົ້າມາຝຶກເຂົ້າມາປະຕິບັດ ເຖິງແມ່ນພະຊິຢູ່ນີ້ ຫຼື ຢູ່ໃສ ກໍຕ້ອງໄດ້ສົ່ງທຳມະຊາດຮູ້ເຂົ້າມາຊ່ວຍເທົ່າທີ່ຊ່ວຍໄດ້ໃນເມື່ອກ່ອນ. ໃນໄລຍະຫຼັງມານີ້ 2 ເດືອນມານີ້ ທຳມະຊາດໃຫ້ຄວາມເມດຕາສູງຂຶ້ນ ເພາະໄດ້ຈາຄະສະຫຼະຫຼາຍພໍສົມຄວນ ປົດແກ້ຫຼາຍສິ່ງຫຼາຍຢ່າງ ທີ່ຄວນຊ່ວຍເຫຼືອ ທີ່ຄວນຈາຄະ ທີ່ຄວນໃຫ້ອອກໄປ ແຕ່ເອົາຕາມຜູ້ຮູ້ແນະນຳ. ຜົນທີ່ໄດ້ຮັບກໍຄືທາຍາດຜູ້ທີ່ໄດ້ຮັບ ສຳລັບຜູ້ເປັນກາຍນຳກັນ ຜູ້ຮູ້ທາງກາຍ ກໍໄດ້ຮັບເພີ່ມຂຶ້ນ. ຈັ່ງມີຄຳກ່າວບອກຂ່າວໄປວ່າ ມາຮັບຄວາມເມດຕາ ມາຂໍຄວາມເມດຕາ ເພື່ອເຮົາຊິໄດ້ຮັບຄວາມເມດຕາ ເຮົາຊິໄດ້ຮັບຄວາມຊ່ວຍເຫຼືອ ຖອນສິ່ງຄ້າງຄາຢູ່ໃນຫົວໃຈ ສິ່ງຕິດໜຽວແໜ້ນຝັງເລິກຢູ່ໃນຫົວໃຈ ກວາດລ້າງເອົາສິ່ງບຽດບຽນຄອບງຳ ຕອມເອົາພວກທີ່ເກີດຢູ່ໃນທາງຫົວໃຈຂອງເຮົາ ທາງຝ່າຍບໍ່ທັນຮູ້ບໍ່ທັນແຈ້ງ ເຂົ້າມາຜັດມາລ້າງ ເຂົ້າມາຊ່ວຍເຫຼືອ ແລະ ຊ່ວຍລົບເຖິງເຈົ້າໜີ້ເຈົ້າກຳ ໃຫ້ບຸນເຂົາ ທຳຄວາມເຂົ້າໃຈກັບເຂົາ ໃຫ້ຄວາມເມດຕາເຂົາ ຊ່ວຍເຂົາ ໃຫ້ເຂົາໄດ້ໂອກາດ ໃຫ້ເຂົາຮູ້ທາງອອກ ໃຫ້ເຂົາໄດ້ຮັບຄວາມເມດຕາ ເຂົາກໍຈຶ່ງຄ່ອຍອອກໄປ ຍ້ອນຜູ້ຮູ້ ຮູ້ຈັກປະສານກັບເຂົາ ຮູ້ຈັກໃຫ້ຄວາມເມດຕາເຂົາ ເຮົາຈຶ່ງພາກັນມາຮັບຄວາມເມດຕາ ຮັບຄວາມເມດຕາແບບນີ້ ຮັບຈາກທຳມະຊາດຮູ້. ອັນນີ້ເປັນເລື່ອງທີ່ໃໝ່ສຳລັບຄວາມງ່າຍຂອງເຮົາ ແລະ ກໍເປັນເລື່ອງທີ່ງ່າຍນຳກັນ ເພາະວ່າທຸກຂອງເຮົາ ເຮົາເຫັນ ແຕ່ເຮົາບໍ່ສາມາດຖອນໄດ້. ຫົວໃຈຂອງເຮົາ ເຮົາເຫັນ ແຕ່ເຮົາບໍ່ສາມາດໃຫ້ຫົວໃຈເຮົາເປັນສຸກໄດ້. ລົມຫາຍໃຈຂອງເຮົາເຫັນ ແຕ່ມັນຂັດຂ້ອງ ເຮົາກໍບໍ່ສາມາດໃຫ້ລົມຫາຍໃຈເຮົາລົງລຽນທະລຸປຸໂປ່ງໄດ້. ແຕ່ເຮົາໂຊກດີ ເປັນເລື່ອງມະຫາໂຊກນຳກັນ. ທຸກເຮົາຮູ້ ເຮົາເອົາອອກບໍ່ໄດ້. ເຫດທີ່ພາໃຫ້ເກີດທຸກ ບາງເຫດເຮົາຮູ້ ແຕ່ເຮົາບໍ່ສາມາດດັບເຫດໄດ້. ຕອນນີ້ພະຜູ້ຮູ້ເກີດຂຶ້ນມາຊ່ວຍ ສາມາດຊ່ວຍເຮົາໄດ້. ຍຸກນີ້ສະໄໝນີ້ ຕ່າງກັນຢູ່ຈຸດນີ້ແຫຼະ ຕ່າງກັນຢູ່ບ່ອນວ່າ ຍຸກກ່ອນສະໄໝກ່ອນສອນໃຫ້ເຮົາຮູ້ທຸກ ຫົວໃຈພະພຸດທະສາສະໜາ ທຸກ ສະມຸໄທ ນິໂຣດ ມັກ ອະລິຍະສັດສີ່ ໃຫ້ເຮົາຮູ້ຈັກ. ຂໍ້ທີໜຶ່ງ ໃຫ້ຮູ້ຈັກທຸກ ໃຫ້ກຳນົດຮູ້ທຸກ. ຂໍ້ທີສອງ ໃຫ້ຮູ້ຈັກເຫດທີ່ພາໃຫ້ເກີດທຸກ. ຂໍ້ທີສາມ ໃຫ້ດັບເຫດແຫ່ງທຸກ. ຂໍ້ທີສີ່ ໃຫ້ຂໍ້ປະຕິບັດ ເພື່ອເຮົາມາກຳຈັດ. ເຮົາກໍຕັ້ງໃຈກຳຈັດມາ 10 ປີ 20 ປີ. ພໍ່ຄູແມ່ຄູຝຶກປະຕິບັດ ຜູ້ 2 ເດືອນ 3 ເດືອນ 4 ເດືອນກໍມີ, ຜູ້ 10 ວັນ 20 ວັນ, ທາຍາດວຽນອອກວຽນເຂົ້າ ວຽນເຂົ້າວຽນອອກ, ຝຶກປະຕິບັດມາ 10 20 ປີ, ແຕ່ບໍ່ແມ່ນທຸກວັນ, ແຕ່ເຮົາກໍໄດ້ເອົາໃຈໃສ່. ຜົນທີ່ເຮົາໄດ້ຮັບ ມີສະມາທິ, ໃຈຕັ້ງໝັ້ນຂຶ້ນ, ຄວາມລະນຶກຮູ້ສຶກເກີດຂຶ້ນ, ຄວາມຮູ້ ຄວາມເຂົ້າໃຈ, ເຮົາມີປັນຍາພິຈາລະນາໄດ້, ມີເຂົ້າໃຈເຖິງຄວາມບໍ່ທ່ຽງເຮົາກໍເຂົ້າໃຈ, ເຖິງຄວາມທຸກເຮົາກໍເຂົ້າໃຈ, ເຖິງຄວາມບໍ່ແມ່ນຕົວແມ່ນຕົນເຮົາກໍເຂົ້າໃຈ, ແຕ່ສິ່ງທີ່ມັນຝັງຢູ່ໃນຫົວໃຈ, ສິ່ງທີ່ມັນບຽດບຽນຄອບງຳ ມັນຍັງໜາແໜ້ນ, ມັນຍັງປົກຄຸມຫຸ້ມຫໍ່. ອ່ານຄຳສອນຈົນຈຳ, ນຳເອົາມາສອນກັນໄດ້. ຂໍ້ປະຕິບັດຕາມຫຼັກສະຕິປັດຖານສີ່ ມີການພິຈາລະນາກາຍໃຈ, ມີການພິຈາລະນາເຖິງຈິດເຖິງທຳ. ເຮົາກໍພະຍາຍາມຖອນ, ແຕ່ເຮົາຖອນບໍ່ອອກ. ເຮົາຢາກລະທຸກ, ເຮົາຢາກລະສຸກ, ກໍພຽງແຕ່ເຮົາຢາກລະ, ມັນກໍຍັງຢູ່. ເຮົາຢາກເປັນຜູ້ອຸເບກຂາວາງເສີຍ, ເຮົາເວົ້າຈົນຈຳ, ແຕ່ເຮົາວາງເສີຍບໍ່ໄດ້. ມີຄວາມແຕກຕ່າງກັນຊັດເຈນຢູ່ບ່ອນວ່າ ຜູ້ໜຶ່ງສອນໃຫ້ເຮົາປະຕິບັດ, ແຕ່ຍຸກນີ້ສະໄໝນີ້ ສອນໃຫ້ເຮົາປະຕິບັດກໍສອນ, ແຕ່ຊ່ວຍເຫຼືອເຮົາດ້ວຍເຂົ້າໄປຖອນ, ເຂົ້າໄປພັດ, ເຂົ້າໄປດຶງເອົາສ່ວນທີ່ຕາເຮົາແນມບໍ່ເຫັນ, ສ່ວນເຮົາທັງຕາເຮົາແນມບໍ່ເຫັນ ເກີດຂຶ້ນຈາກຫົວໃຈເຮົາ, ຈາກການຄິດການເວົ້າການກະທຳທີ່ໄດ້ກ່າວໄປ, ຈາກການກິນການດື່ມ, ຈາກການຕັດສິນໃຈຜິດໆຂອງເຮົາ. ມີທຳມະຊາດຮູ້ຊ່ວຍຢືນຢັນໄດ້ ເພາະວ່າເຄີຍສົ່ງເຂົາໄປຖາມ ແລ້ວເຂົາວ່າເຂົາຖືກຜູກຖືກມັດເພາະອັນໃດ, ເພາະຜູ້ນັ້ນເອົາເງິນເຂົາ, ເພາະຜູ້ນີ້ເອົາຂອງເຂົາມາ. ແລະຜູ້ນັ້ນຍອມຮັບວ່າແມ່ນ, ໄດ້ເອົາຕຽງເຂົາມາ, ໄດ້ເອົາເງິນເຂົາ. ຂໍຂະມາໂທດເຂົາ, ເຂົາກໍປ່ອຍອອກມາ, ທັງທີ່ຄົນບໍ່ຮູ້ຈັກກັນ ຫຼື ຂໍໂທດຕ່າງໆ ມີເຫດມີຜົນ. ທຸກຄົນກໍໄດ້ຮັບ, ໃນເມື່ອໄດ້ຮັບຄວາມເມດຕາ, ທຸກຄົນກໍຖືກປົດຖືກແກ້. ເຫັນໄດ້ຊັດເຈນຢູ່ໃນຕົນໂຕຂອງແຕ່ລະຕົນລະຄົນ. ມານັ່ງຢູ່ນີ້ ໃຫ້ຖືວ່າມາພິສູດຄວາມຮູ້ຄວາມສາມາດຂອງຜູ້ຮູ້, ມາພິສູດເລື່ອງຜົນທີ່ໄດ້ຮັບ, ເຈົ້າຂອງຊິໄດ້ຮັບຜົນແນວໃດ? ເຈົ້າຂອງເປັນຜູ້ມາພິສູດ, ພິສູດຕາມຜົນທີ່ໄດ້ຮັບ, ຄວາມແຕກຕ່າງແນວໃດ, ປ່ຽນແປງຂຶ້ນແນວໃດ? ຜູ້ຮູ້ໃຫ້ຄວາມເມດຕາ, ເຮົາຢືນຢັນໄດ້. ໃນຕອນທີ່ເຮົາໄດ້ຮັບຜົນ, ເຮົາສາມາດປຽບທຽບ ກ່ອນຍັງບໍ່ທັນໄດ້ຮັບຄວາມເມດຕາ, ຫຼັງຈາກເຮົາໄດ້ຮັບຄວາມເມດຕາ, ເຮົາສາມາດປຽບທຽບໄດ້. ທຸກຄົນພິສູດຄວາມຈິງດ້ວຍຕົວເຈົ້າຂອງເອງ, ດ້ວຍສະຕິປັນຍາເຈົ້າຂອງເອງ. ເລື່ອງນີ້ເປັນເລື່ອງຈິງ, ເລື່ອງນີ້ເກີດຂຶ້ນມາໄດ້ຈິງ, ເລື່ອງນີ້ຊ່ວຍກັນໄດ້ຈິງ, ຄືເລື່ອງທຳມະຊາດຮູ້ເກີດຂຶ້ນມາແລ້ວໃນຫົວໃຈ, ຄືເລື່ອງທຳມະຊາດຮູ້ຊ່ວຍເຮົາໄດ້ແລ້ວ, ຖອນຊ່ວຍເຮົາໄດ້ແລ້ວ, ພັດເຮົາໄດ້ແລ້ວ, ທາງໃນກາຍໃຈເຮົາເຫັນໄດ້. ມີຄວາມແຕກຕ່າງກັນ, ແຕ່ທາງດຽວກັນ. ເພື່ອຫຍັງ? ເພື່ອໃຫ້ເຮົາຫຼຸດເຮົາພົ້ນຈາກຄວາມທຸກ, ເພື່ອໃຫ້ເຮົາຫຼຸດເຮົາພົ້ນຈາກເຈົ້າໜີ້ເຈົ້າກຳນາຍເວນ ຜູ້ເປັນກາງໆ ຜູ້ຈອງເວນ, ເພື່ອໃຫ້ເຮົາຫຼຸດເຮົາພົ້ນຈາກສິ່ງສັກສິດອຳນາດ, ເພື່ອໃຫ້ເຮົາຫຼຸດເຮົາພົ້ນຈາກຄວາມທຸກທາງກາຍທາງໃຈ, ພົ້ນຈາກການວຽນວ່າຍຕາຍເກີດທາງຫົວໃຈ, ພົ້ນຈາກການວຽນເກີດວຽນຕາຍທາງຮ່າງກາຍ, ກັບເກີດເປັນສັດໝູ່ນັ້ນໝູ່ນີ້. ພະອົງກໍປະສົງແບບນີ້, ແຕ່ພະອົງສອນໃຫ້ເຮົາຮູ້ຈັກເອງ, ຊ່ວຍຕົນເອງ. ຜູ້ຮູ້ກໍສອນໃຫ້ເຮົາຮູ້ຈັກເຮົາເອງຫັ້ນແຫຼະ, ແຕ່ເຂົ້າເຖິງເຮົາ, ຊ່ວຍເຮົາແບບພິເສດ. ຖືວ່າຍຸກນີ້ສະໄໝນີ້ ເຮົາມີການຊ່ວຍກັນແບບພິເສດ, ເງິນບໍ່ໄດ້ເສຍ, ມີແຕ່ສະຫຼະເວລາມາຊ່ວຍຕົນເອງ. ເພາະຜູ້ຊ່ວຍບໍ່ໄດ້ຫວັງເອົາເງິນຈາກເຮົາ, ເຮົາຊິມີເງິນມາກອງໃຫ້, ຜູ້ຊ່ວຍກໍບໍ່ມີໜ້າທີ່ຊິເອົາເງິນ, ເພາະຜູ້ຊ່ວຍມີໜ້າທີ່ຊ່ວຍ ໃຫ້ເຮົາຫຼຸດເຮົາພົ້ນຈາກຄວາມທຸກທາງກາຍທາງໃຈ, ຈາກສິ່ງສັກສິດແລະອຳນາດ, ຈາກສິ່ງບຽດບຽນຄອບງຳ, ຈາກສິ່ງທີ່ເຮົາເອົາເຂົ້າມາທຳລາຍເຮົາເອງ, ສະສົມທັບຖົມເຈົ້າຂອງ ຈາກຄວາມບໍ່ຮູ້ບໍ່ແຈ້ງ, ຈາກເຈົ້າໜີ້ເຈົ້າກຳນາຍເວນ ຜູ້ເປັນກາງໆ ຜູ້ຈອງເວນ. ແລະຂໍໃຫ້ເຂົ້າໃຈວ່າຜົນທີ່ເຮົາຈະໄດ້ຮັບ ບາງຜົນທັນທີທັນໃດ, ແຕ່ບາງຜົນຕ້ອງມີການລໍໜຶ່ງ ສອງ ສາມມື້, ເພາະວ່າສິ່ງທີ່ມັນປົກປິດທັບເຕັງເຮົາມັນຫຼາຍ. ຜູ້ຊ່ວຍພະຍາຍາມຊ່ວຍ ຄືບ້ານເຮົາຮົກນີ້ແຫຼະ, ບ້ານເຮົາມັນຮົກ ຈະກໍ່ອັນໃດອັນໃດໃນຫົວໃຈຂອງເຮົາ. ແຕ່ເຮົາຊິໄດ້ຮັບຄວາມເມດຕາມື້ຕໍ່ໆໄປເພີ່ມຂຶ້ນ. ໃນປັດຈຸບັນຕອນນັ່ງຮັບຄວາມເມດຕາ, ເຮົາກໍຊິຄ່ອຍເຫັນຄວາມແຕກຕ່າງ. ຕອນທີ່ຮັບ ຫຼືຕອນນີ້ແຫຼະ, ຢ່າສົງໄສ, ຢ່າຢາກເຫັນນັ້ນເຫັນນີ້. ສິ່ງທີ່ເຮົາໄດ້ຮັບຜົນກໍຄືແຈ້ງໃຫ້ຟັງແຫຼະ. ບໍ່ແມ່ນເລື່ອງອື່ນ, ບໍ່ແມ່ນເລື່ອງລິດພິດສົງອຳນາດ, ບໍ່ແມ່ນເລື່ອງເອົາເຂົ້າ, ມີແຕ່ເລື່ອງເອົາອອກ, ເລື່ອງຊ່ວຍກັນເອົາຂອງບໍ່ດີອອກ.